ສຳລັບມືໃໝ່ເອງເນາະ ສິ່ງທີ່ຕ້ອງລົງທຶນທຳອິດນີ້ແມ່ນລົງທຶນທາງດ້ານຄວາມຮູ້ກ່ອນ ວ່າຖ້າສົມມຸດວ່າເຮົາຢາກເລີ່ມຕົ້ນລົງທຶນ ເຮົາຕ້ອງມີເວລາໃຫ້ຕົວເອງ ເຊັດທາມໄວ້ເລີຍ 1 ປີ. 1 ປີ. ນັກລົງທຶນນະ ສິ່ງທີ່ຕ້ອງມີຄືເງິນ. ຄົນສ່ວນຫຼາຍຢາກລົງທຶນ ແຕ່ບໍ່ເຄີຍສຶກສາການອອມເງິນ. ແຕ່ຖ້າເຈົ້າທຸ່ມໄປບາດດຽວ ທັງໆທີ່ບໍ່ມີຄວາມຮູ້ ເຈົ້າອາດຈະຮູ້ສຶກວ່າຂຶ້ນ ເຈົ້າກໍຮູ້ສຶກວ່າບໍ່ຮູ້ຈັກຊິເຮັດແນວໃດ ຊິຂາຍເລີຍດີບໍ່ ເພາະຍັງບໍ່ມີຄວາມຮູ້ພໍ ຍັງບໍ່ໄດ້ຕັ້ງເປົ້າຕົວເອງໄວ້. ເຮົາຈະໄປຕັດຂາຍຂາດທຶນຍາມເມື່ອທີ່ວ່າມັນລົງຕ່ຳສຸດ. ຍິນດີຕ້ອນຮັບທຸກຄົນເຂົ້າສູ່ລາຍການຖາມຄຳຕອບຄຳ EP ທີ 11 ແລ້ວເດີ້. ໃນ EP ນີ້ເຮົາຈະມາໂອ້ລົມກັນກ່ຽວກັບການລົງທຶນຄຳ ຕັ້ງແຕ່ເບສິກ ແລ້ວກໍເລີ່ມຕົ້ນສຸດໆ. ຄືສຳລັບນຸ່ນເອງເນາະ ດຽວເຮົາເຂົ້າປະເດັນເລີຍ ອ້າຍເລັກ ກໍຄືຜ່ານມາເນາະ ນຸ່ນເປັນຄົນທີ່ມັກລົງທຶນຫຼາຍໆອັນໃດ ແຕ່ວ່າບາງເທື່ອການລົງທຶນຂອງນຸ່ນຫັ້ນນະ ກໍຍັງມີຄວາມຜິດພາດຢູ່. ກໍເລີຍຢາກໄດ້ເທັກນິກ ແລ້ວກໍຄຳແນະນຳຈາກທາງອ້າຍອາເລັກວ່າ ຖ້າສົມມຸດອ້າຍອາເລັກສາມາດຍ້ອນເວລາກັບໄປໄດ້ ແລະ ເປັນມືໃໝ່ ເຮົາຢາກຈະເລີ່ມໃນການອອມ ຫຼືວ່າການລົງທຶນຫຍັງກ່ອນ? ສຳລັບມືໃໝ່ເອງເນາະ ສິ່ງທີ່ຕ້ອງລົງທຶນທຳອິດນີ້ແມ່ນລົງທຶນທາງດ້ານຄວາມຮູ້ກ່ອນ ວ່າຖ້າສົມມຸດວ່າເຮົາຢາກເລີ່ມຕົ້ນລົງທຶນ ເຮົາຕ້ອງມີເວລາໃຫ້ຕົວເອງ ເຊັດທາມໄວ້ເລີຍ 1 ປີ. 1 ປີ. ກ່ອນທີ່ຈະລົງທຶນອີ່ຫຍັງກໍຕາມ ກ່ອນທີ່ເອົາເງິນໄປຈົກໄວ້ ເຈົ້າຕ້ອງສຶກສາກັບເລື່ອງນັ້ນກ່ອນ 1 ປີ. ຢູ່ກັບມັນ ອ່ານກັບມັນ ຖ້າເຈົ້າບໍ່ອິນ ເຈົ້າບໍ່ມັກ ເຈົ້າບໍ່ອ່ານ ເຈົ້າບໍ່ຟັງຕະຫຼອດ ສະແດງວ່າເຈົ້າຍັງບໍ່ໄດ້ມັກກັບມັນພໍ. ຢ່າລືມໄດ້ວ່າການລົງທຶນມີທັງໄດ້ ແລະ ກໍມີທັງເສຍ. ແມ່ນ. ຖ້າວ່າມື້ໜຶ່ງຖ້າເຈົ້າເສຍ ເຈົ້າຈະບໍ່ມີຄວາມເຂົ້າໃຈ ແລະ ເຈົ້າຈະເຮັດຮູ້ສຶກວ່າມັນຈະເມື່ອຍ. ຍິ່ງເຈົ້າລົງທຶນກັບເວລາບໍ່ພໍ ແລ້ວເຈົ້າຍັງມາເສຍເງິນອີກ ເຈົ້າຈະບໍ່ມີຄວາມເຂົ້າໃຈ ແລ້ວເຈົ້າຈະຢູ່ກັບມັນບໍ່ດົນ. ເມື່ອເຈົ້າຢູ່ກັບມັນບໍ່ດົນ ເຈົ້າບໍ່ຊະນະກັບເລື່ອງຂອງການຜັນຜວນຂອງລາຄາ ບໍ່ວ່າຈະແມ່ນຄຳ, ອະສັງຫາ, ຫຸ້ນ, ຕະຫຼາດຫຼັກຊັບ ຫຼືແມ້ກະທັ່ງ cryptocurrency ເອງກໍຕາມ. ເຫັນບໍ່? ເຈົ້າຕ້ອງໄດ້ລົງທຶນເລື່ອງຂອງຄວາມຮູ້ກ່ອນ. ຢ່າງທີສອງທີ່ເຈົ້າຕ້ອງໄດ້ລົງທຶນຄືການຖອນເງິນໃຫ້ເປັນກ່ອນ. ນັກລົງທຶນນະ ສິ່ງທີ່ຕ້ອງມີຄືເງິນໃນການລົງທຶນ. ຄົນສ່ວນຫຼາຍຢາກລົງທຶນ ແຕ່ບໍ່ເຄີຍສຶກສາການອອມເງິນ. ສະນັ້ນ ກ່ອນທີ່ເຈົ້າຈະລົງທຶນຫຍັງ ເຈົ້າຕ້ອງມີວິໄນໃນການອອມ. ຫາເງິນມາໄດ້ ມີເງິນເດືອນ ຄວນຈະອອມຢ່າງໜ້ອຍ 10 ຫາ 20 ເປີເຊັນ. ຖ້າເຈົ້າອອມ 10 ເປີເຊັນ ຈະເຮັດໃຫ້ເຈົ້າເປັນຄົນທີ່ພໍມີຖານະ ແຕ່ບໍ່ເຮັດໃຫ້ເຈົ້າລວຍ. ເຈົ້າອອມຢ່າງໜ້ອຍ 20 ເປີເຊັນ ເຈົ້າກໍເປັນຄົນທີ່ເໜືອຄົນສ່ວນຫຼາຍໄປປະມານ 80 ເປີເຊັນ ອອມເງິນ 20 ເປີເຊັນເດ້. ຖ້າເຈົ້າອອມ 30 ເປີເຊັນຢ່າງໜ້ອຍ ຈະເຮັດໃຫ້ເຈົ້າກ້າວມາສາມາດເປັນເຖິງລະດັບເອີ້ນວ່າເສດຖີໃນອະນາຄົດ. ເຈົ້າລອງເບິ່ງວ່າ ຖ້າເຈົ້າມີເງິນ 10 ລ້ານ ເຈົ້າອອມໄດ້ 3 ລ້ານ ເຈົ້າບໍ່ທຳມະດາເດ້. ເຈົ້າມີເງິນ 20 ລ້ານ ເຈົ້າອອມໄດ້ 6 ລ້ານ ເຈົ້າບໍ່ທຳມະດາ. ແລ້ວເງິນເຫຼົ່ານັ້ນຫັ້ນນະ ທີ່ເຈົ້າອອມໄດ້ 20 30 ເປີເຊັນຫັ້ນນະ ມັນຈະໄປເຮັດວຽກຂອງມັນເອງ ແລ້ວມັນຈະພອກພູນ ຄ່ອຍໆພອກພູນໄປ ດ້ວຍຄວາມຮູ້ທີ່ເຈົ້າມີຈາກຂໍ້ໜຶ່ງອີກ. ສະແດງວ່າເຈົ້າຕ້ອງລົງທຶນທາງຄວາມຮູ້. ເຈົ້າຕ້ອງເລີ່ມສ້າງວິໄນໃນການອອມຂອງເຈົ້າໃຫ້ດີ. ເມື່ອໜຶ່ງກັບສອງມາເຈີກັນ ເຈົ້າຈະສາມາດ ເຮົາເອີ້ນວ່າ exponential growth ເຂົ້າມາເປັນການລົງທຶນທີ່ດີ. ຄົນທີ່ເຮັດຜິດພາດສ່ວນຫຼາຍນີ້ນະ ແມ່ນຄິດແຕ່ວ່າໄດ້ຍິນໝູ່ເວົ້າ ແລ້ວເລີ່ມ ແລ້ວກໍໄປເອົາເງິນໄປລົງເລີຍ ແລ້ວກໍບໍ່ເຂົ້າໃຈວ່າເຮົາລົງທຶນກັບແມ່ນຫຍັງ. ສົມມຸດວ່າມັນເກີດແບບຊີ້ຂຶ້ນ ຂ້ອຍຊິຈັດການແບບໃດ? ມັນເກີດແບບນັ້ນຂຶ້ນ ຂ້ອຍຊິຈັດການແບບໃດ? ເຮົາບໍ່ມີຄວາມຮູ້ພື້ນຖານແບບຊີ້ເລີຍ. ສະແດງວ່າເຮົາຈະຢູ່ກັບມັນບໍ່ໄດ້ດົນ. ທຸກຊັບສິນເປັນແບບຊັ້ນໝົດ. ຖ້າເຮົາມີຄວາມເຂົ້າໃຈ ເຮົາມີຄວາມຮູ້ມາບວກກັບວ່າເຮົາມີວິໄນທາງການເງິນ ຖ້າເງິນເຮົາມັນບໍ່ຮ້ອນ ເຫັນບໍ່? ມັນມີຈັງຫວະໂອກາດທີ່ເຮົາຈະສາມາດສ້າງເງິນໄດ້. ຖ້າສົມມຸດວ່າເຮົາມີໂອກາດເນາະ ໄດ້ຖອນ ຫຼືວ່າອອມແມ່ນບໍ່ອ້າຍເລັກ? ເຮົາມີເງິນແລ້ວກ້ອນໜຶ່ງ ແລ້ວສຳລັບອ້າຍເລັກແລ້ວ ອ້າຍເລັກວ່າ ຄັນສົມມຸດເຮົາມີເງິນແລ້ວ ເຮົາພ້ອມເລີຍບໍ່ ຫຼືວ່າເຮົາຈະຕ້ອງໃຊ້ເວລາໃນການສຶກສາໄປອີກດົນປານໃດ ທີ່ເຮົາຈະເອົາມາລົງທຶນເພື່ອຕັດສິນໃຈໃຫ້ຖືກ? ເພາະວ່າທີ່ຜ່ານມາ ຢ່າງທີ່ອ້າຍເລັກເວົ້າເນາະ ວ່ານັກລົງທຶນຫຼາຍຄົນກໍຍັງມີຄວາມຜິດພາດໃນປະເດັນ ຫຼືວ່າສາເຫດຊ້ຳໆ ຊ້ຳໆ ສາເຫດດຽວ ກໍຄືເຮົາຟັງຈາກຄົນອື່ນ ເຮົາບໍ່ໄດ້ສຶກສາດີພໍ. ສຸດທ້າຍມານີ້ ອ້າຍຕ້ອງໄດ້ຕອບວ່າໄວ້ກ່ອນເນາະ ວ່າຄົນເຮົານີ້ນະ ມັນຍັງມີກິເລດ ມັນຍັງມີຄວາມໂລບ ມັນຍັງມີຄວາມໃຈຮ້ອນ. ເວລາທີ່ເຮົາຄິດວ່າເຮົາຢາກລົງທຶນ ເຮົາຄິດວ່າຟັງກະແສຂ່າວ ບຶດໜຶ່ງກໍມີສົງຄາມ ບຶດໜຶ່ງກໍມີຄວາມຂັດແຍ່ງກັນ ມີສົງຄາມການຄ້າ ສົງຄາມຣັດເຊຍຢູເຄຣນ ສົງຄາມອີຣານອິດສະຣາເອລ ແລ້ວກໍມີເລື່ອງຂອງ de-dollarization ອີກ. ສະນັ້ນສິ່ງທີ່ເກີດຂຶ້ນຄື ຖ້າວ່າເຮົາຢາກລົງທຶນ ແຕ່ເຮົາຍັງບໍ່ມີຄວາມຮູ້ ໃຫ້ເຮົາແບ່ງເງິນເຮົາອອກມາເປັນຫຼາຍໆກ້ອນ. ຢ່າສູ່ຟ້າວລົງໝົດ, ອາດຈະເອົາເງິນທັງໝົດທີ່ເຮົາພ້ອມວ່າຊິລົງທຶນ 10 ລ້ານ ແບ່ງອອກມາກ່ອນ 2 ລ້ານ ລອງຊື້ເບິ່ງ. ແລະໃນລະຫວ່າງທາງຫັ້ນ ເຮົາກໍຕັ້ງເປົ້າໝາຍ, ເຮົາກໍຕ້ອງສຶກສາຫາຄວາມຮູ້ໃຫ້ມັນ ແລ້ວກໍຄ່ອຍໆເອົາເງິນນັ້ນ ອ້າຍຈະມັກແນະນຳຜູ້ທີ່ຕິດຕາມອ້າຍ, ເຮົາກໍຈະບອກວ່າໃຫ້ແບ່ງເງິນອອກເປັນສີ່ຫ້າໄມ້. ຄ່ອຍໆຊື້ ຄ່ອຍໆຊື້ ແລ້ວກໍຄ່ອຍໆຊື້, ເຮົາກໍຕ້ອງມີແຜນ. ໂດຍ. ເປັນຫຍັງຄືໃຫ້ຄ່ອຍໆຊື້? ໃຈຄົນຫັ້ນນະ ແມ່ນຫຼັກການນະ, ແຕ່ຄັນຂ້ອຍບໍ່ຊື້ ຂ້ອຍກໍຢາກຢູ່ຫັ້ນເດ. ແມ່ນ. ສະນັ້ນ ຄ່ອຍໆແບ່ງໄວ້ ຂ້ອຍໄດ້ຊື້ລະ 20% ຂອງເງິນທີ່ເຈົ້າແບ່ງມາລົງທຶນ. ໂດຍ. ພໍເຈົ້າມີຄວາມຮູ້ຕື່ມ ເຈົ້າຢາກຊື້ອີກ 20% ກໍຄ່ອຍໆແບ່ງ ແລະຈະເຮັດໃຫ້ເຈົ້າດີໃຈ. ດີໃຈຍ້ອນຫຍັງ? ເຈົ້າໄດ້ລົງໄປ 20% ແລ້ວ, ຄຳຂຶ້ນເຈົ້າດີໃຈບໍ່? ດີໃຈ. ດີໃຈ. ແຕ່ຄັນຄຳລົງເຈົ້າກໍຍັງດີໃຈອີກ, ເຈົ້າໄດ້ຊື້ຖືກກວ່າເກົ່າ. ອໍ ແມ່ນ. ເຫັນບໍ່? ແມ່ນ. ແຕ່ຄັນເຈົ້າທຸ່ມໄປບາດດຽວ ທັງໆທີ່ບໍ່ມີຄວາມຮູ້, ເຈົ້າອາດຈະຮູ້ສຶກວ່າຂຶ້ນ ເຈົ້າກໍຮູ້ສຶກວ່າບໍ່ຮູ້ຈັກຊິເຮັດແນວໃດ, ຊິຂາຍເລີຍດີບໍ່? ເພາະຍັງບໍ່ມີຄວາມຮູ້ພໍ, ຍັງບໍ່ໄດ້ຕັ້ງເປົ້າຕົວເອງໄວ້, ຍັງບໍ່ມີເຄື່ອງມືທາງດ້ານການເງິນທີ່ດີພໍ. ລົງເຈົ້າກໍຮູ້ສຶກແພນິກ. ແມ່ນ. ເຈົ້າທຸ່ມໝົດ all in ຄຳພັດລົງ. ແມ່ນ. ເຈົ້າຈະຢູ່ກັບມັນບໍ່ໄດ້ອີກ. ແມ່ນ. ແລ້ວຄົນສ່ວນຫຼາຍເກີດຫຍັງຂຶ້ນ? ເຮົາຈະໄປຕັດຂາຍຂາດທຶນຍາມເມື່ອທີ່ວ່າມັນລົງຕ່ຳສຸດ. ທຸກຄົນຈະໄປຂາຍຕອນນັ້ນ. ສັງເກດເບິ່ງ ຄົນຂາຍຍາມໃດຄຳມັກເດ້ງຂຶ້ນ. ແມ່ນ ແມ່ນໆ ອັນນີ້ຖືວ່າເປັນກັບດັກຂອງແບບຄວາມອົດທົນຂອງເຮົາເອງເລີຍ. ແຕ່ທີ່ຈິງນັ້ນ ໂຕນີ້ນຸ່ນກໍຮູ້ສຶກວ່າມີອີກວິທີໜຶ່ງທີ່ນຸ່ນຊ່ວຍໃນການຢັບຢັ້ງຊັ່ງໃຈຂອງຕົວເອງເລີຍ ກໍຄືມັນມີຟີເຈີທີ່ຢູ່ໃນ Easy Gold ທີ່ນຸ່ນໃຊ້ ກໍຈະມີໂຕ DCA ນະ. ອ້າຍອາເລັກ ນຸ່ນຮູ້ສຶກວ່າໂຕນັ້ນກໍເປັນອີກຟີເຈີໜຶ່ງເນາະ ທີ່ດີເລີຍ ຊ່ວຍໃນການທີ່ແບບວ່າເຮົາຕ້ອງແບບບໍ່ວິຕົກກັງວົນຫຼາຍ ເພາະວ່າເຮົາໄດ້ເຊັດຕິ້ງມາແລ້ວ ແລ້ວກໍໃຫ້ເຂົາເຈົ້າແບບຕັດໄປໃນຕາມຈຳນວນເທົ່າເກົ່າ ເທົ່າເກົ່າ ເທົ່າເກົ່າ ແບບເຮັດເປັນວິໄນປະມານນີ້. ນຸ່ນຮູ້ສຶກວ່າໂຕນີ້ກໍເປັນອີກຟີເຈີໜຶ່ງທີ່ດີເລີຍ ສຳລັບໃນການລົງທຶນໄລຍະຍາວ ເພາະວ່າເຮົາເຫັນຜົນເລີຍສຳລັບໂຕນີ້. ຟີເຈີຂອງ DCA ຫຼືການຊື້ຄຳແບບສະສົມເນາະ ເປັນຟີເຈີທີ່ເຮັດໃຫ້ຄົນຮູ້ຈັກ Easy Gold ຫຼາຍທີ່ສຸດ. ແມ່ນ. ແລະເປັນຟີເຈີທີ່ອ້າຍເອງ ແລະກະທາງ Easy Gold ເຮົາພູມໃຈນຳສະເໜີ ໂດຍ ມາຕະຫຼອດ ເພາະວ່າມັນຄືຫຼັກການພື້ນຖານຂອງການສະສົມ ແລະທ້ອນເດ້. ແມ່ນ. ເພາະວ່າເຮົາສາມາດທັງທ້ອນທັງສະສົມໄປໄດ້ໃນເວລາດຽວກັນ ແລະສິ່ງທີ່ເຮັດໃຫ້ຄົນສຳເລັດ ແລະປະສົບຜົນສຳເລັດໃນການລົງທຶນຄືວິໄນ. ວິໄນ ແມ່ນ. ແຕ່ວ່າເຮົາຮູ້ແລ້ວວ່າຄົນສ່ວນຫຼາຍນີ້ນະ ຂາດວິໄນໃນການອອມ. ສະນັ້ນ ຟີເຈີນີ້ເລີຍມາຊ່ວຍວ່າ ທ່ານຢາກອອມເງິນທຸກໆເດືອນ ທ່ານກໍສາມາດເຮັດໄດ້. ທ່ານຢາກອອມເງິນທຸກໆມື້ ຍົກຕົວຢ່າງຄືແມ່ຄ້າອອນລາຍ, ຍົກຕົວຢ່າງຄືຜູ້ທີ່ວ່າຫາເຊົ້າກິນຄ່ຳ, ຢາກທ້ອນເງິນມື້ລະແສນໜຶ່ງ ສອງແສນ ກໍໄດ້ ຕັດກໍສາມາດໃຊ້ໄດ້. ມື້ໃດບໍ່ມີເງິນມັນກໍບໍ່ຕັດເດ້. ແມ່ນ. ແລ້ວມັນກໍສາມາດໄປຕັດໃນມື້ຕໍ່ໄປ ໃນເວລາທີ່ເຮົາຕັ້ງໄວ້. ເຮົາຢາກໃຫ້ມັນຕັດຈັກງວດ ຢາກຕັ້ງຈັກງວດ ມັນສາມາດເຮັດໄດ້ໝົດ. ແມ່ນ. ແຖມໄປກວ່ານັ້ນນະ ທຸກໆໄອ້ເງິນທີ່ມັນຕັດອອກໄປນະ ມັນຍັງເອົາໄປລົງທຶນຊື້ຄຳໃຫ້ເຮົາອີກ. ບໍ່ແມ່ນແຕ່ທ້ອນເງິນຊື່ໆເດ້ ເປັນການລົງທຶນໄປພ້ອມໆກັນໃນບາດດຽວ. ໃນບາດດຽວ ເປັນຟີເຈີທີ່ແບບຄົບເລີຍ. ແມ່ນແລ້ວ. ປະຢັດເວລາອີກ. ແມ່ນແລ້ວ. ປະຢັດເວລາ ສະດວກສະບາຍ ແລ້ວກໍແບບສ້າງວິໄນກົດເກນໃຫ້ເຮົາເລີຍ. ເພາະເຮົາ ທີ່ຈິງເນາະ ຟີເຈີນີ້ກະ ເຮົາກໍສາມາດແຄນເຊິລຍາມໃດກໍໄດ້ເນາະ ຖ້າສົມມຸດວ່າໃນຕອນນັ້ນເຮົາບໍ່ຢາກໃຊ້ແລ້ວ. ແຕ່ວ່າຄັນຊ່ວງໃດແບບເຮົາຊິວ່າຈັ່ງໃດກໍ ເຮົາພິຊິດໂກຂອງເຮົາແລ້ວ ກໍຖືວ່າເຮົາສາມາດແຄນເຊິລໄດ້ເລີຍ ແລ້ວກໍສາມາດຄອນທິນິວໄດ້ຕໍ່ອີກ ຖ້າເຮົາມີໂກໃໝ່. ຖືວ່າເປັນອີກຟັງຊັນໜຶ່ງທີ່ສະດວກສະບາຍເລີຍ. ແລ້ວສຳລັບອ້າຍອາເລັກເນາະ ມີຄຳແນະນຳແນວໃດສຳລັບຄຳວ່າແອັບພລິເຄຊັນ Easy Gold ນີ້ເນາະ ແມ່ນເໝາະສຳລັບທຸກກຸ່ມຄົນບໍ່ ຫຼືວ່າມີບາງກຸ່ມຄົນເທົ່ານັ້ນທີ່ຈະສາມາດນຳໃຊ້ໄດ້? ທີ່ຈິງຫັ້ນ ອ້າຍກໍຄິດວ່າ Easy Gold ກໍບໍ່ໄດ້ເໝາະກັບທຸກຄົນທີ່ສາມາດໃຊ້ໄດ້. ເນາະ. ເປັນຫຍັງຄືບໍ່ໄດ້ເໝາະກັບທຸກຄົນ? ເພາະວ່າ Easy Gold ເປັນອັນແອັບພລິເຄຊັນຊື້ຂາຍຄຳຜ່ານມືຖື. ສະນັ້ນ ເລື່ອງເທັກໂນໂລຊີ ຜູ້ທີ່ບໍ່ມັກເລື່ອງຂອງເທັກໂນໂລຊີເລີຍ ອາດຈະບໍ່ໄດ້ເໝາະ. ເຮົາມັກອອກຟີເຈີນັ້ນ ອອກຟີເຈີນີ້ຢູ່ຕະຫຼອດເວລາ. ແມ່ນ. ມີການປ່ຽນປຸ່ມນັ້ນປ່ຽນປຸ່ມນີ້ເລື້ອຍໆ. ແມ່ນ. ການຊື້ຂາຍຄຳເນາະ ມັນກະມີການອັບເດດຢູ່ຕະຫຼອດເວລາ ຫຼືແມ້ກະທັ່ງບາງຄົນກະຮູ້ສຶກວ່າ ອັນຊື້ແລ້ວມັນແພນິກ. ແມ່ນ. ມັນເຕືອນເລື້ອຍ ເຕືອນເລື້ອຍ. ໂອ້ ມັນເຕືອນເລື້ອຍຫຼາຍ. ບາງຄົນກໍຮູ້ສຶກວ່າ ໂອ້ຍ ມັນບໍ່ເໝາະກັບຂ້ອຍ. ມັນເຮັດໃຫ້ບາງຄົນກໍກົດດັນອີ່ຫຼີເດ້. ກົດດັນ. ສະແດງວ່າ ເອີຍ ມັນກໍບໍ່ໄດ້ເໝາະກັບເຮົາ. ມັນກໍມີຫຼາຍໆກຸ່ມຄົນທີ່ມັນເໝາະນຳ. ຍົກຕົວຢ່າງເຊັ່ນວ່າ ເໝາະກັບຄົນທີ່ມີແຜນການຊື້ຄຳແບບສະໝ່ຳສະເໝີ ຄືນຸ່ນເວົ້າກ່ອນໜ້ານີ້. ໂດຍ. ອັນທີສອງແມ່ນເໝາະກັບຄົນທີ່ຢາກຊື້ຄຳເທື່ອລະເລັກລະໜ້ອຍ ແລະ ສະສົມໄປເລື້ອຍໆ ແບບການຖອນເງິນ. ອັນທີສາມແມ່ນເໝາະກັບຄົນທີ່ບໍ່ໄດ້ມີເວລາເດີນທາງໄປໜ້າຮ້ານ, ເດີນທາງໄປຕະຫຼາດເຊົ້າ, ເດີນທາງໄປໄອເຕັກ. ອັນທີສີ່ແມ່ນເໝາະກັບຄົນຕ່າງແຂວງ ເພາະວ່າການຊື້ຄຳຢູ່ຕ່າງແຂວງກໍມີລາຄາສູງກວ່າຊື້ຄຳຢູ່ນະຄອນຫຼວງ. ການໃຊ້ແອັບພລິເຄຊັນ Easy Gold ກໍເຮັດໃຫ້ທ່ານໄດ້ສາມາດຊື້ຄຳໄດ້ລາຄາດຽວກັບຢູ່ນະຄອນຫຼວງ. ມີເວລາກໍສາມາດຂຶ້ນມາຖອນ ຫຼືຈະສາມາດຖອນກັບຕົວແທນຈຳໜ່າຍ ຫຼືວ່າສາຂາຂອງພວກເຮົາໄດ້ທີ່ຢູ່ຕ່າງແຂວງໄດ້. ກໍຖືວ່າເປັນອີ່ຫຍັງທີ່ສະດວກສະບາຍ ເໝາະເລີຍ. ເປັນອີກໜຶ່ງປະໂຫຍດທີ່ຕອບໂຈດເລີຍເນາະ. ເຈົ້າ. ເພາະວ່າຄືທີ່ເຮົາຮູ້ແຫຼະວ່າ ຄັນສົມມຸດເຮົາໄປຊື້ໜ້າຮ້ານເນາະ ຢູ່ຕ່າງແຂວງກັບຢູ່ນະຄອນຫຼວງ ກໍຈະມີລາຄາສ່ວນຕ່າງທີ່ແຕກຕ່າງກັນ. ເຈົ້າ. ແຕ່ຄັນສົມມຸດວ່າເຮົາຊື້ແລ້ວກໍລົງທຶນໃນແອັບພລິເຄຊັນ Easy Gold ຈະເປັນລາຄາດຽວເລີຍ. ເຈົ້າ. ຕົວນັ້ນກໍເປັນອີກຂໍ້ໜຶ່ງທີ່ດີ. ກໍຖືວ່າມື້ນີ້ເນາະ ເຮົາໄດ້ຮູ້ຫຼາຍຢ່າງເລີຍກ່ຽວກັບທາງດ້ານການລົງທຶນ ແລະກະການຢັບຢັ້ງຊັ່ງໃຈແນວໃດ ໂດຍສະເພາະແມ່ນກັບດັກທາງດ້ານຈິດໃຈຂອງເຮົາເອງ ເວລາທີ່ເຮົາຈະລົງທຶນອີ່ຫຍັງສັກຢ່າງ. ໃຈຮ້ອນ. ແມ່ນ ໃຈຮ້ອນ. ເພາະຜ່ານມາກະຄ່ອນຂ້າງທີ່ຈະເປັນແນວນັ້ນໜ້ອຍໜຶ່ງ ແຕ່ວ່າດຽວນີ້ໄຄແລ້ວ ເພາະວ່າເນື່ອງຈາກວ່າເຮົາແບບນຳໃຊ້ຟີເຈີທີ່ວ່າມັນເໝາະສົມກັບເຮົາ ເພາະວ່າເຮົາຮູ້ແລ້ວວ່າເຮົາໄປເວໃດເຖິງຈະດີໃນອະນາຄົດເຮົາ. ເຈົ້າ. ດັ່ງນັ້ນ ນຸ່ນກໍເລີຍຄິດວ່າຕົວນີ້ແຫຼະເປັນອີກອັນໜຶ່ງທີ່ເປັນປະໂຫຍດທີ່ດີເລີຍສຳລັບນຸ່ນໃນການນຳໃຊ້ແອັບພລິເຄຊັນ. ເຈົ້າ. ແລະສຳລັບທຸກຄົນເນາະ ໝູ່ທຸກຄົນທີ່ວ່າໄດ້ຮັບຊົມໃນ EP ນີ້ແລ້ວ ແມ່ນໃຜມີຂໍ້ສົງໄສ ຫຼືວ່າຄຳຖາມຢາກທີ່ຈະຖາມໃນ EP ຕໍ່ໄປ ແມ່ນສາມາດຄອມເມັນຖາມໄດ້ຢູ່ທີ່ກ້ອງວິດີໂອຕົວນີ້ເດີ EP ທີ 11 ຕົວນີ້ເລີຍ. ດຽວເຮົາຈະມາໂອ້ລົມກັນຕໍ່ໄປໃນ EP ຕໍ່ໄປເດີ. ບາຍບາຍ.